ເປັນມື້ວັນທີເທົ່າໃດ? ວັນທີ 30 ວັນທີ 30 ອາຈານຫຼິ້ນໄປໄດ້ຈັກມື້ແລ້ວ? ຫືມ? ຈື່ບໍ່? ສີ່ມື້. ວັນທີ 30 ໄປໄດ້ສີ່ມື້. ໄປສະແຫວງບຸນພາຍາດໂຍມ ພາຍາດຕິທຳເດີນທາງໄປສະແຫວງບຸນ ໄປເອົາບຸນມາຝາກເນາະ. ສຽງມັນຢາກຄ່ອຍ ຄູບານ້ອຍສຽງຂຶ້ນແດ່ ຈຶ່ງບໍ່ເມື່ອຍໄດ້ເນາະ. ຈົວຄົບແລ້ວບໍ່ລູກ? ຄົບແລ້ວເນາະ. ວັນນີ້ພະອາຈານຊິມາເວົ້າເລື່ອງສົນທະນາກັນເຮົາເນາະ. ວັນນີ້ຊິມາສົນທະນາກັນ. ຜູ້ໃດເຄີຍດ່າພໍ່ແດ່? ຮະ? ຜູ້ໃດເຄີຍດ່າແມ່ແດ່? ມີບໍ່? ຮະ? ຫັນໄປທາງພຸ້ນ ຫັນຕູ້ໄປພຸ້ນ. ຜູ້ໃດດ່າພໍ່ດ່າແມ່ ເຄີຍດ່າບໍ່? ຜູ້ໃດເຄີຍຮ້າຍພໍ່ຮ້າຍແມ່ແດ່? ແມ່ນບໍ່? ອັນນີ້ພະອາຈານຈະມາເທດ ມາສົນທະນາເລື່ອງວິບາກກຳ. ຮູ້ວ່າວິບາກກຳຫຍັງ? ອາຈານ ວິບາກກຳຫຍັງ? ເລື່ອງອະນັນຕະລິຍະກຳ. ຮູ້ບໍ່? ອະນັນຕະລິຍະກຳແປວ່າຫຍັງ? ຫຶ? ຜູ້ໃດຮູ້ແດ່? ອະນັນຕະລິຍະກຳແປວ່າຫຍັງ? ຈະຕິ່ງຮູ້ບໍ່? ອະນັນຕະລິຍະກຳແປວ່າຫຍັງ? ໝາຍເຖິງຫຍັງຮູ້ບໍ່? ເຈົ້າສົມຫວັງຮູ້ບໍ່? ຈື່ເດີ. ອະນັນຕະລິຍະກຳໝາຍເຖິງກຳໜັກຫາຍາກ, ກຳໜັກທີ່ສຸດ. ວິບາກກຳຫຼືບາບ. ອະນັນຕະລິຍະກຳຄືກຳໜັກຝ່າຍອະກຸສົນຫ້າປະການ. ຫ້າປະການນີ້ ທີ່ວ່າໃຫ້ຜົນທັນທີ ໂດຍບໍ່ມີກຳອັນອື່ນມາຂັດຂວາງ ບໍ່ມາກັ້ນ. ເຮັດປຸບໃຫ້ຜົນປັບ ກຳອັນນີ້ນະ ໜັກສຸດ. ກຳຕິດຈະຫຼວດ ທາງພາສາບ້ານເຮົາ. ອະນັນຕະລິຍະກຳຫ້າຢ່າງ. ຈື່ເດີ ອະນັນຕະລິຍະກຳ. ອະນັນຕະລິຍະກຳໝາຍເຖິງກຳໜັກຫ້າຢ່າງ. ຫ້າຢ່າງນັ້ນມີຫຍັງແດ່ຮູ້ບໍ່? ຫຶ? ມີໜຶ່ງແມ່ນຫຍັງປຽກ? ຫຶ? ແມ່ນຫຍັງລູກ? ມື້ນີ້ພະອາຈານຈະໄດ້ມາໂອ້ມາລົມ ມາສົນທະນາ ເວົ້າກ່ຽວກັບວິບາກກຳ ອະນັນຕະລິຍະກຳ ກຳຫ້າຢ່າງທີ່ໜັກທີ່ສຸດ ຄືອະກຸສົນທີ່ເກີດຂຶ້ນ ທີ່ເຮົາໄດ້ເຮັດ ທີ່ເຮົາໄດ້ທຳ. ຜູ້ໃດເຮັດ ຜູ້ໃດທຳນີ້ຄືກຳທີ່ໂຫດຮ້າຍ ຫຼືວ່າເປັນກຳທີ່ຮຸນແຮງ ຮ້າຍແຮງທີ່ສຸດໃນພະພຸດທະສາສະໜາ. ຄຳວ່າອະນັນຕະລິຍະກຳນີ້ ແປວ່າກຳທີ່ໃຫ້ຜົນບໍ່ມີລະຫວ່າງຂັ້ນ. ໝາຍຄວາມວ່າຜູ້ທີ່ເຮັດກຳເຫຼົ່ານີ້ນະ ເມື່ອສິ້ນໃຈລົງປຸບ ຜົນຂອງກຳນີ້ຈະສົ່ງຜົນໄປນຳເກີດຢູ່ໃສຮູ້ບໍ່? ນະລົກ. ຫືມ? ເກີດໃສ? ນະລົກ. ຈະຮຽກວ່ານະລົກ. ຖ້າຜູ້ໃດເຮັດວິບາກກຳຫ້າຢ່າງນີ້ ຈະເກີດຕາຍປຸບ ສິ້ນໃຈປຸບ ໝົດລົມປຸບ ໄປເກີດຢູ່ນະລົກເລີຍທັນທີ. ຕາຍປຸບເກີດປັບ. ແມ່ນ ຕາຍປຸບເກີດປັບ ເກີດໃນນະລົກທັນທີເລີຍ ກຳຫ້າຢ່າງນີ້. ເກີດຄົນລະພົບ. ໂດຍສະເພາະແມ່ນຫຍັງ? ອະເວຈີມະຫານະລົກ. ອະເວຈີແປວ່າຫຍັງ? ຫຶ? ມະຫາແປວ່າຫຍັງ? ມະຫາ ຫຶ? ໃຫຍ່ທີ່ສຸດ. ມະຫາຄືຫຍັງ? ມະຫາຄືໃຫຍ່. ນະລົກມະຫາອະເວຈີ ແປວ່າຂຸມທີ່ເລິກທີ່ສຸດ ແລະ ໃຫຍ່ທີ່ສຸດ ບໍ່ມີມື້ຈົບ ບໍ່ມີມື້ສິ້ນ. ແມ່ນ ບໍ່ມີມື້ໄດ້ຜຸດ ບໍ່ມີມື້ໄດ້ເກີດ ບໍ່ມີມື້ໄດ້ເຫັນຟ້າເຫັນເດືອນ ບໍ່ມີມື້ໄດ້ເຫັນດວງອາທິດ ບໍ່ມີມື້ໄດ້ໂອ້ໄດ້ລົມ ບໍ່ໄດ້ເວົ້າ ນີ້ ທໍລະມານ ຮັບວິບາກກຳ ຄືກຳມະຫາອະເວຈີ ນະລົກມະຫາອະເວຈີ ເປັນກຳນະລົກທີ່ເລິກທີ່ສຸດ. ບໍ່ມີກຳດີໃດໆ ແມ້ຈະຍິ່ງໃຫຍ່ພຽງໃດ ມາຂວາງກັ້ນ ຫຼື ຊ່ວຍຜ່ອນເບົາໄດ້ ຖ້າເຮົາເຮັດຫ້າຢ່າງ ຄືອະນັນຕະລິຍະກຳ. ທີນີ້ ກຳໃດໆທີ່ເຮົາຈະເຮັດກຳດີມາພຽງໃດ ກໍບໍ່ສາມາດຊ່ວຍເຮົາໄດ້ ແລະ ທີ່ສຳຄັນທີ່ສຸດ ເປັນເຄື່ອງກັ້ນມານຜົນນິບພານໃນຊາດນັ້ນໆ. ຄືຖ້າເຮົາເຮັດອະນັນຕະລິຍະກຳນີ້ ຄືຈະບໍ່ມີຫົນທາງໄດ້ເກີດ ໄດ້ບັນລຸທຳ ໄດ້ໄປນິບພານ ຈະໄດ້ໃຊ້ເວນໃຊ້ກຳຢູ່ບໍ່ຮູ້ຈັກຈົບຈັກຊາດ. ອະນັນຕະລິຍະກຳຫ້າປະການໃນພະໄຕປິດົກໄດ້ຈຳແນກໜັກເຖິງຫ້າປະການໄວ້ ຄື ໜຶ່ງ ມາຕຸຄາຄືຫຍັງ? ຂ້າມານດາ. ໜຶ່ງ ຄືກຳຈາກການຂ້າແມ່ ໜຶ່ງເດີ ກຳໜັກທີ່ສຸດ ຂ້າແມ່ ຕີແມ່ ດ່າແມ່ ເຮັດໃຫ້ແມ່ເສຍໃຈ ຈຶ່ງໄດ້ ຂ້າແມ່ ຕີແມ່ ດ່າແມ່ ດ່າພໍ່ນີ້ ຄືຢູ່ໜຶ່ງໃນອະນັນຕະລິຍະກຳ ອະນັນຕະລິຍະກຳ ຄືກຳໜັກທີ່ສຸດ ຄືໜຶ່ງ ຢ່າງທີໜຶ່ງ ການຂ້າແມ່ ການປົງຊີວິດບິດາຜູ້ໃຫ້ກຳເນີດ ເຊັ່ນ ກໍລະນີ ເປັນການທໍລະຍົດ ຫຼື ເປັນການທີ່ບໍ່ມີຄວາມກະຕັນຍູ ເປັນຄົນທີ່ອະກະຕັນຍູ ຂ້າແມ່ ຕີພໍ່ ດ່າພໍ່ ດ່າແມ່ ເຮັດໃຫ້ພໍ່ແມ່ເສຍອົກເສຍໃຈ. ດັ່ງເຊັ່ນ ຮູ້ວ່າຜູ້ໃດ ເຊັ່ນກັບພະເທວະທັດ ເທວະທັດນີ້ເປັນແນວໃດ? ປອງຮ້າຍພະພຸດທະເຈົ້າ ດ່າພະພຸດທະເຈົ້າ ສຸດທ້າຍມາຜູ້ໃດສູບ? ນະລົກ ທໍລະນີສູບ. ຖ້າວ່າພາສາບ້ານເຮົາຄູ່ມື້ນີ້ກໍຖືກຕີນຄົນ ເວົ້າໃຫ້ນ້ຳລາຍ ສົມມຸດເອົາ ສົມມຸດ ຈົວສັງວານນີ້ ຈອງຮັ່ງຈອງພານ ທຳລົງທຳລາຍໝູ່ລາຍຄູ່ ບາດນີ້ໝູ່ຄູ່ເປັນຈັ່ງໃດບາດນີ້? ໂອ້ ລຸມທຳລາຍຫັ້ນແຫຼະ. ແຕ່ສະໄໝກ່ອນນະລົກທໍລະນີສູບ ເທວະທັດ ແມ່ນບໍ່? ພະເທວະທັດ ຈົນເຮັດໃຫ້ປິດກັ້ນການທີ່ຈະໄປນິບພານ ຈົນໄດ້ຕົກນະລົກ ພະເທວະທັດ. ເປັນກຳໜັກທີ່ປິດກັ້ນດວງຕາເຫັນທຳ. ຖ້າຜູ້ໃດຂ້າພໍ່ຕີແມ່ ດ່າພໍ່ດ່າແມ່ ໄດ້ຕົກນະລົກທັນທີເດ້ ວິບາກກຳໜັກເດ້. ສະນັ້ນ ຈົບປຽກ ຢ່າຮ້າຍພໍ່ ຢ່າຮ້າຍແມ່ເດີ ເຫັນບໍ່? ຢ່າດ່າຄູບາອາຈານ ຢ່າຮ້າຍພໍ່ ຢ່າຮ້າຍແມ່ເດ້. ຈົວແຕ່ລະອົງ ເວົ້ານຳພໍ່ນຳແມ່ວ່າ ໂດຍ ເຈົ້າ ຂ້ອຍ ຄືເວົ້ານຳໄມ້ອອກຫັ້ນເດີ ຄືເວົ້ານຳຜູ້ສາວເຈົ້າຫັ້ນນະ. ອານົນ ໃຫ້ເວົ້າເຈົ້າ ເວົ້າຂ້ອຍ ເວົ້າໂດຍເດີ. ສຸກສະຫວັນບໍ່ຢູ່ແລ້ວເນາະ. ສຸກສະຫວັນແມ່ເນາະ. ຕອນທີ່ບໍ່ທັນບວດ ເພິ່ນກໍໄດ້ສົ່ງເຈ້ຍນ້ອຍມາ ເອີຍ ຂໍໂທດເດີ ວ່າຊັ້ນ. ອັນກຳໜັກທີໜຶ່ງຄືກຳຂ້າພໍ່ຕີແມ່ ຂ້າແມ່ຕີພໍ່ ຂ້າພໍ່ບິດາມານດາ ດ່າກໍເປັນກຳເດ້. ເວົ້າໃຫ້ພໍ່ໃຫ້ແມ່ກໍເປັນກຳເດ້ ກຳທີໜຶ່ງ. ອັນທີສອງເດ້ ອັນທີສອງແມ່ນຫຍັງລູກ? ບໍ່ ອັນໜຶ່ງຄືຂ້າມານດາ ອັນທີສອງຂ້າບິດາ. ຜູ້ໃດປົງຊີວິດບິດາຜູ້ໃຫ້ກຳເນີດ ຜູ້ນັ້ນນະຈະເປັນບາບ ຕົກນະລົກທັນທີ ຂ້າພໍ່ຕີແມ່. ອັນທີສາມແມ່ນຫຍັງ? ຂ້າພະອໍລະຫັນ. ການປົງຊີວິດຜູ້ທີ່ບໍລິສຸດ ຜູ້ໝົດຈາກກິເລດ ເປັນຜູ້ມາ ເປັນເນື້ອນາບຸນຂອງໂລກ ເປັນການທຳຮ້າຍຜູ້ຊົງຄຸນນະທຳ ເປັນຜູ້ທຳລາຍຜູ້ມີສິນມີທຳ ເຮັດໃຫ້ວິບາກກຳນັ້ນຕົກໄປສູ່ຜູ້ກະທຳ. ແລ້ວຜູ້ເອົາເຮັດໃຫ້ພະອັນຫຍັງກໍ ພະພຸດທະເຈົ້າກິນ ຊິບໍ່ຕົກນະລົກ? ຕົກນະລົກໝົດແລ້ວ. ບໍ່ໄດ້ເກີດ. ຜູ້ໃດເຮັດຂ້າພະອໍລະຫັນ ຜູ້ໃດເຮັດທຳລາຍພະສົງຜູ້ມີສິນມີທຳນີ້ນະ ຕາຍປຸບຕົກນະລົກປັບ. ດີບໍ່ທັນໄດ້ຮອດນະລົກ ບໍ່ທັນຕາຍເທົ່ານັ້ນ ເຫັນຜົນທັນຕາ ເຂົາກະຖືບແມ່ນບໍ່? ຖ້າຜູ້ໃດພໍ່ອອກແມ່ອອກບໍ່ ຫຼືວ່າຜູ້ໃດທຳລາຍພະສົງອົງຄະເຈົ້າຜູ້ມີສິນມີທຳເດ້ ພໍເປັນແນວໃດ? ຖ້າມັນບໍ່ມີອັນໄປປອງຮ້າຍເພິ່ນ ສຸດທ້າຍຜົນວິບາກກຳຄືຕົວເອງໄດ້ຮັບເຄາະ. ໜຶ່ງ ເຈີໄທບ້ານລຸມຕີ ເຈີໄທບ້ານວິຈານ ເຈີໄທບ້ານອັນນັ້ນອັນນີ້. ແມ່ນ ອົງລິຄາ ອົງລິຄາກໍນັ່ງຢູ່ນີ້ແຫຼະ ອົງລິຄາ. ຖ້າຖືກໄປຖືກຕີນເຂົາຊິຕາຍແທ້ ອົງລິຄາ. ອັນທີສາມຄືຂ້າພະອໍລະຫັນ. ອັນທີສີ່ເດ້ ອັນທີສີ່ຄືທຳລາຍພະພຸດທະເຈົ້າຈົນຫໍ່ພະໂລຫິດ ຄືຫຍັງ? ຖ້າຜູ້ໃດເຮັດໃຫ້ເລືອດຂອງພະພຸດທະເຈົ້າຕົກອອກເລືອດນີ້ ຄືພະເທວະທັດແມ່ນບໍ່? ພະຍາຍາມທຳລາຍພະພຸດທະເຈົ້າຕະຫຼອດ. ຖ້າຜູ້ໃດເຮັດໃຫ້ເລືອດພະພຸດທະເຈົ້ານີ້ຫໍ່ດ້ວຍໂລຫິດ ຫຼືວ່າອອກເລືອດນີ້ ຄືກຳໜັກ ວິບາກກຳ. ການມີເຈດຕະນາຮ້າຍທຳຮ້າຍຮ່າງກາຍພະສຳມາສຳພຸດທະເຈົ້າ ແມ້ພຽງເຮັດໃຫ້ເລືອດຫໍ່ຂຶ້ນ ຫຼື ພະພຸດທະເຈົ້າ ບໍ່ມີຜູ້ໃດຂ້າໃຫ້ຕາຍໄດ້. ດັ່ງເຊັ່ນທີ່ພະເທວະທັດກິ້ງຫີນລົງໃສ່ພະພຸດທະເຈົ້າ ເຫັນບໍ່? ພະເທວະທັດນີ້ປອງຮ້າຍໃດ໋ ປອງຮ້າຍພະພຸດທະເຈົ້າວ່າ ໂອ້ ຢາກມາເປັນໃຫຍ່ແທນພະພຸດທະເຈົ້າ ຄ້າຍໆວ່າ ຍາພໍ່ອົງໜຶ່ງຢູ່ນຳກັນ ອົງໜຶ່ງໄປຢາກເປັນເຈົ້າອາວາດແທນ ຢາກຄວບຄຸມໝົດແທນ ປອງຮ້າຍກັນ ໃສ່ຮ້າຍກັນ ອັນນີ້ນະ. ພະເທວະທັດກະ ໂອ້ ປອງຮ້າຍພະພຸດທະເຈົ້າ ໄປດັກທາງໜ້າ ແລ້ວເພິ່ນກະຍ່າງສຳລວມໄປ ຍ່າງໄປ ພະເທວະທັດກະກິ້ງຫີນລົງມາ ບັດນີ້ ກິ້ງຫີນລົງມາໃສ່ພະພຸດທະເຈົ້າ ແຕ່ພະພຸດທະເຈົ້າບໍ່ເປັນຫຍັງ ດ້ວຍບຸນບາລະມີເພິ່ນຫຼາຍ. ສຸດທ້າຍເປັນຈັ່ງໃດ? ຜູ້ໃດຈື່ແດ່? ຕອນທີ່ພະເທວະທັດກິ້ງຫີນໃສ່ພະພຸດທະເຈົ້າ ກຳອັນນີ້ກໍຖືວ່າເປັນກຳໜັກທີ່ສຸດ. ຖ້າຜູ້ໃດປອງຮ້າຍພະພຸດທະເຈົ້ານີ້ ແມ້ແຕ່ພະພຸດທະຮູບທີ່ເຮົາກາບ ເຮົານົບ ເຮົາໄຫວ້ນີ້ ເຮົາກໍຕ້ອງໄດ້ສັກກາລະບູຊາເດ້ ເພາະນີ້ເຮົານົບເຮົາໄຫວ້ເພິ່ນເປັນຕົວແທນ ເປັນຕົວແທນໃນນາມຕົວແທນ ເປັນສັນຍະລັກ ເປັນທີ່ລະນຶກ ໃຫ້ໄດ້ກາບ ໄດ້ໄຫວ້ ໄດ້ນົບ ລະນຶກເຖິງພະພຸດທະເຈົ້າ ເຖິງຄຸນງາມຄວາມດີ ເຖິງສິນ ເຖິງທຳ ເຖິງຄຳສອນຂອງເພິ່ນ ເປັນການລະນຶກເຖິງ. ເຮົາໄຫວ້ຄູ່ມື້ກໍຄືເປັນບົດສັນລະເສີນເດ້ ເປັນບົດສັນລະເສີນພະພຸດທະເຈົ້າ ພະທຳ ພະສົງ ເປັນການສັນລະເສີນ ເປັນການສວດພາວະນາ. ອັນທີຫ້ານີ້ແມ່ນຫຍັງ ກຳໜັກ? ອັນທີຫ້າແມ່ນຫຍັງ? ຜູ້ໃດຍົວະແຍ່ໃຫ້ພະສົງແຕກແຍກ ຍົວະແຍ່ ໂອ້ ຄູບາອົງນັ້ນ ຄູບາອົງນີ້ບໍ່ດີ ຄູບາອົງນັ້ນບໍ່ດີ ເຮັດໃຫ້ນັ້ນເຮັດນີ້ ອາຈົວນັ້ນອາຈົວນີ້ ເຮັດໃຫ້ສົງແຕກແຍກ. ອັນນີ້ກໍຈັດຢູ່ໃນໝວດອະນັນຕະລິຍະກຳ ຄືກຳໜັກ. ສົມມຸດ ຈົວສັງວານບໍ ຈົວປຽກບໍ ຈົວບຸນມີບໍ ຈົວບອບບໍ ຍົວະໃຫ້ອາຈານກັບອາຈານນ້ອຍຜິດກັນ ຊຸມເຈົ້າຮັບກຳໜັກ. ຜູ້ນັ້ນຜູ້ນີ້ຍົວະໃຫ້ພະສົງແຕກແຍກກັນ ຜິດກັນ ໂດຍທີ່ບໍ່ມີຄວາມຈິງ ບໍ່ມີນັ້ນອັນນີ້ ຜູ້ນັ້ນລະຊິໄດ້ຮັບກຳໜັກ. ອັນນີ້ກໍຈັດຢູ່ໃນກຳໜັກຄືກັນ ຄືອະນັນຕະລິຍະກຳ ມີຢູ່ຫ້າປະການ: ຂ້າແມ່ ຂ້າພໍ່ ຂ້າພະອໍລະຫັນ ເຮັດໃຫ້ພະພຸດທະເຈົ້າເລືອດອອກ ແລະຫຍັງອີກ? ອັນທີຫ້າແມ່ນຫຍັງ? ໃຫ້ພະສົງແຕກແຍກ. ຫ້າສິ່ງນີ້ຄືອະນັນຕະລິຍະກຳ ຄືກຳໜັກ. ຈື່ຢູ່ຕິ? ຢ່າດ່າພໍ່ ຢ່າດ່າແມ່ ຢ່າຂ້າພໍ່ ຢ່າຕີແມ່ ໃຫ້ເວົ້າສຸພາບ ໃຫ້ຮູ້ຈັກບຸນຄຸນພໍ່ແມ່. ພໍ່ແມ່ກວ່າຈະເກີດເຮົາມາໄດ້ນີ້ ຮູ້ບໍ່ຈັກເດືອນ? ໂອ້ ຖືພາ ສົມມຸດເຮົານີ້ອຸ້ມ ເຮົາໄປອຸ້ມແມ່ນຳເນາະ ອຸ້ມ 9 ເດືອນ ເມື່ອຍບໍ່? ຂະໜາດອຸ້ມຊົ່ວໂມງໜຶ່ງກໍແທບຕາຍລະ. ບັດນີ້ພໍ່ແມ່ນະ ແມ່ນະອຸ້ມທ້ອງມາ 9 ເດືອນ ເຂົ້າກໍບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ຢາກກິນກໍບໍ່ໄດ້ກິນເດ້. ບາງຄົນເອົາໄປຮ້າຍພໍ່ ໄປຮ້າຍແມ່ ໄປຕີພໍ່ ໄປຕີແມ່ ຂ້າພໍ່ຕີແມ່ນະ ໄປກິນຢາເມົາສຸລາມາທຳຮ້າຍບິດາມານດາ ຜົນສຸດທ້າຍໄດ້ຮັບກຳເອງ ເປັນຄົນເກເລ ບໍ່ມີອະນາຄົດ. ການກຳຫ້າຢ່າງນີ້ເປັນກຳໜັກ ຖ້າຜູ້ໃດໄດ້ເຮັດໄປຄືໃຫ້ຜົນທັນຕາກຳນີ້ ບໍ່ເຖິງຊາດໜ້າຊາດໃດ ຖ້າຕາຍປຸບນີ້ໄດ້ໄປເກີດໃນນະລົກທັນທີ. ຂ້າພໍ່ ຂ້າແມ່ ຂ້າພະອໍລະຫັນ ເຮັດໃຫ້ພະພຸດທະເຈົ້າເລືອດອອກ ຍົວະແຍ່ໃຫ້ພະສົງແຕກແຍກ ຈື່ຕິ? ຖ້າຜູ້ໃດຖາມວ່າ ອະນັນຕະລິຍະກຳມີຫຍັງແດ່ ວ່າຊັ້ນ ຈື່ບໍ່? ມີຫຍັງແດ່? ອັນໃດອີກ? ຂ້າພໍ່ ຂ້າແມ່ ຂ້າພະອໍລະຫັນ ເຮັດໃຫ້ພະພຸດທະເຈົ້າເລືອດອອກ ເຮັດໃຫ້ພະສົງແຕກແຍກກັນນີ້ ອັນນີ້ຄືອະນັນຕະລິຍະກຳ ກຳຫ້າຢ່າງທີ່ໜັກ. ແລະຜົນວິບາກກຳ ສິ່ງທີ່ໜ້າຢ້ານ ສິ່ງທີ່ໜ້າກົວແຫ່ງກຳນີ້ ກໍຄືຫຍັງ? ຢູ່ຄຳວ່າຫ້າມສະຫວັນ ຫ້າມນະລົກ ຫ້າມນິບພານ. ຖ້າເຮົາເຮັດຫ້າສິ່ງນີ້ ເຮົາຈະບໍ່ໄດ້ໄປສະຫວັນ ບໍ່ໄດ້ໄປນິບພານ ບໍ່ໄດ້ຕັດສະຮູ້ ເປັນການປິດກັ້ນຫົນທາງລອດຂອງເຮົາ. ຈະເຮັດປະພຶດປະຕິບັດ ຈະເຮັດອັນນັ້ນກໍຕາມ ແຕ່ເພາະວ່າເຮົາເຮັດກຳໜັກ ເປັນຈັດຢູ່ວ່າວິບາກກຳນັ້ນ ມັນຈະເປັນເຄື່ອງກັ້ນໃຫ້ເຮົາໄປນິບພານ ເປັນເຄື່ອງກັ້ນໃຫ້ເຮົາໄປສະຫວັນ ເປັນເຄື່ອງກັ້ນໃຫ້ເຮົາບັນລຸ ແນ່ ເພາະຫຍັງ? ວິບາກກຳມັນໜັກເດ້. ອະນັນຕະລິຍະກຳນີ້ ຂ້າພໍ່ຕີແມ່ນີ້ ວິບາກໜັກ. ສະນັ້ນ ອາຈົວອາເນນທຸກອົງຕ້ອງໃຫ້ຮູ້ຄຸນຂອງພໍ່ຂອງແມ່ ໃຫ້ຮູ້ຄຸນຂອງຄູບາອາຈານ ໃຫ້ຢູ່ໃນສິນໃນທຳ ເພ ເພາະການທີ່ເຮົາມາບວດ ການທີ່ເຮົາມາບວດນະ ຄືການມາຝຶກຈິດຝຶກໃຈ ມາບຳເພັນບຸນບຳເພັນກຸສົນໃຫ້ເກີດຂຶ້ນໃນຈິດໃນໃຈ ໃຫ້ເກີດເປັນບຸນເປັນກຸສົນ ມາພາວະນາ ເຮັດໃຫ້ພໍ່ແມ່ສະບາຍອົກສະບາຍໃຈເດ້. ເຫັນບໍ່? ເຈົ້າບຸນມີ ແມ່ໄດ້ໂທມາຫາຢູ່ບໍ່? ຮະ? ພໍ່ໄດ້ໂທມາຫາຢູ່ບໍ່? ມີແຕ່ໂທໄປ ເຂົາວ່າຈັ່ງເດີ ບໍ່ເມືອ ບໍ່ມາຢາມຂ້ານ້ອຍແດ່ບໍ່? ອັນນັ້ນແຕ່ແມ່ນເດ້ເນາະ ບໍ່ມາຢາມຂ້ານ້ອຍແດ່ບໍ່? ສະນັ້ນ ກຳຫ້າຢ່າງນີ້ເປັນສິ່ງທີ່ໜັກ ຖ້າຜູ້ໃດເຮັດກໍຄືຕົກນະລົກຢ່າງດຽວ. ຈື່ໄວ້ເດີ ອະນັນຕະລິຍະກຳມີຢູ່ຫ້າຢ່າງ. ມື້ນີ້ເຮົາເຮັດວຽກເປັນອັນເມື່ອຍບໍ່? ຕັ້ງດິນໝົດຄືເນາະ. ໄປຮຽນມາຄັກບໍ່? ຜູ້ໃດໄດ້ຮັບວິບາກກຳມື້ນີ້? ຜູ້ໃດໄດ້ຮັບວິບາກກຳໂຈໆວະ? ໂອ້ ນີ້ ເຮັດປຸບ ຫັນເຫັນຕາ ຫັນຕາປັບ ເຫັນບໍ່? ໄດ້ຮັບກຳຫຍັງໃຫ້ມື້ນີ້ເຮີ້ຍ? ຮະ? ຂາໄຂ້ວະ? ໂອ້ ສ່ຳຂາໄກ່ນີ້ ເຄີ້ຂຶ້ນ ເຄີ້ຂຶ້ນຫັ້ນລະ. ອັນນີ້ລະເພິ່ນວ່າ ຖ້າເຮົາເປັນຈົວເປັນເນນນະ ຖ້າບໍ່ຢູ່ໃນສິນໃນທຳ ຖ້າເຮັດຜິດສິນຜິດທຳນີ້ ໂອ້ ມີແລ້ວໃດ ມີແລ້ວໃດ. ແຕ່ກ່ອນເພິ່ນກະ ໂອ້ ໄອ້ຈົວໄອ້ເນນ ຖ້າອົງໃດບໍ່ຖືສິນ ບໍ່ມີສິນ ເປັນນັ້ນເປັນນີ້ ເປັນຕຸ້ມ ເປັນຂີ້ຫິດຂີ້ເຮືອນ ເປັນຂີ້ກ້າເດ້. ເຈັບອອດໆແອດໆ ເຈັບນັ້ນເຈັບນີ້ເດ້. ຖ້າຜູ້ໃດບໍ່ມີສິນ ບໍ່ຮັກສາສິນ ສະນັ້ນເພິ່ນວ່າ ທຸກໆວັນພະ ທຸກໆວັນສິນ ຄູບາອາຈານເພິ່ນຈຶ່ງໃຫ້ໄອ້ຈົວມາຮັບສິນໃໝ່. ທຸກໆເຈັດມື້ ທຸກໆວັນພະນະ ຈຶ່ງມາຂໍສິນໃໝ່. ເພື່ອຫຍັງ? ເພື່ອເຮົາພາວະນາ ເພາະວ່າຈົວຍັງເປັນຈົວນ້ອຍ ເພິ່ນຍັງເປັນເດັກນ້ອຍຢູ່ ຢ້ານເຮັດຜິດເຮັດພາດ ຕ້ອງໄດ້ມາຂໍ ແລ້ວກໍໄດ້ມາຂໍຂະມາຄູບາອາຈານ. ເພື່ອຫຍັງ? ຄືຈົນນີ້ນີ້ ມາບໍ່ຈົນນີ້ມື້ນີ້ ນິໄສ ບໍ່ທັນດີງ່າຍໃດນີ້ ຢ່າງໜ້ອຍ 3-4 ເດືອນຍັງບໍ່ຫາຍ. ຍ້ອນຫຍັງ? ວິບາກກຳ ເຮັດບໍ່ດີ ຜິດສິນຜິດທຳ. ຖ້າບໍ່ມາຂໍຂະມາຄູບາອາຈານນີ້ຍັງບໍ່ດີເທື່ອ. ຕ້ອງໄດ້ແຕ່ງຂັນຫ້າ ໄດ້ຊື້ຢາມາທາຈຶ່ງດີ. ເພາະຫຍັງ? ເຮັດໃຫ້ຄູບາອາຈານ ອັນທຸກອົກທຸກໃຈນຳ ເຫັນບໍ່? ຄືວິບາກກຳຂອງເຮົາ ໂດຍສະເພາະກິນ ເຫັນຄູບາອາຈານເຈັບປວດ. ສະນັ້ນທີນີ້ ຈົວເນນລູກຕ້ອງເບິ່ງກະໜຶ່ງ ໜຶ່ງ ຄວາມສະອາດ, ສອງ ຄວາມເປັນລະບຽບ, ສາມ ເຮົາຕ້ອງມີວິໄນ, ສີ່ ເຮົາຕ້ອງຮັກສາວິໄນ, ຮັກສາລະບຽບຂອງເຮົາ. ຖ້າເຮົາຮັກສາຕົວເອງໄດ້ ຮັກສາຕົວເອງໄດ້ແລ້ວ ໄປຢູ່ໃສໃຜກະຮັກ ໃຜກະແພງໃດ໋ລູກ. ແມ່ນຢູ່ບໍ່ຈຸປຽກ? ຮັກສາຕົວເອງລອດແລ້ວບໍ່ລູກນະ? ຮະ? ລອດແລ້ວຫວາ? ຕ້ອງຮັກສາຕົວເອງໃຫ້ລອດລູກ. ເບິ່ງ ໜຶ່ງ ທີ່ຫຼັບທີ່ນອນ, ສອງ ທີ່ຢູ່ທີ່ກິນ, ສາມ ທີ່ຢູ່ທີ່ອາໄສ. ຕ້ອງເບິ່ງຕ້ອງແຍງໃຫ້ມັນສະອາດ, ຕ້ອງເບິ່ງຕ້ອງແຍງໃຫ້ມັນຮຽບຮ້ອຍ. ຜ້າຫົ່ມ ຈີວອນ ສະບົງ ສະຫງຽບ ຂອງໃຊ້ຂອງຢູ່ ຕ້ອງຈັດໃຫ້ມັນເປັນຮຽບຮ້ອຍ. ຖ້າເຮົາບໍ່ຈັດຮຽບຮ້ອຍເປັນຫຍັງ? ຄືໂຈນີ້ ເຫັນບໍ່? ເຫັນບໍ່? ໂຈນີ້ນີ້ໜັກເດ້. ນັ້ນຊິເປັນຄຳເຊົາກໍຈະເອົາບໍ່ແບບນັ້ນ? ບໍ່ເອົາເນາະ. ຖ້າບໍ່ເອົາລູກບໍ່ຕ້ອງເຮັດເດີ. ໃຫ້ເປັນລະບຽບ. ໂຈປາໄດ້ອາບນ້ຳຢູ່ບໍ່ລູກ? ຊ່ວງນີ້ຄືວ່າໝູ່ຂາວຂຶ້ນເນາະ. ບໍ່ແມ່ນໄປລັກອາບນ້ຳຢູ່ກອກແມ່ອອກພຸ້ນຫວາ? ຮະ? ໂອ້ ສົມພໍແລ້ວ ເຫັນບໍ່? ອາບນ້ຳກໍຂາວຂຶ້ນແລ້ວລູກ. ຖ້າບໍ່ອາບນ້ຳນີ້ແຫຼະ ເປັນຂີ້ໄຂ່ຕຸ່ມຄໍນະ. ຕ້ອງອາບນ້ຳຄູ່ມື້ ອະນາໄມຮັກສາ ເພາະວ່າຜ້າຈີວອນ ເພາະວ່າຊັ້ນມັນຊິບໍ່ດີເດ້ລູກ. ເພາະຫຍັງ? ວັດເຮົາເປັນວັດຊ້າງໄມ້ ຂີ້ຝຸ່ນມັນກໍຫຼາຍ. ເພາະຊ່ວງນີ້ເປັນຊ່ວງໜ້າແລ້ງ ສະນັ້ນຕ້ອງອະນາໄມທີ່ຢູ່ທີ່ນອນ ປັດກວາດຖູ ສາລົງສາລາ ເຮັດກິດຈະວັດ. ເອົາເນາະ ມື້ນີ້ອາຈານກໍໄປນິມົນມາໝົດມື້. ມື້ເຊົ້ານີ້ອອກໄປແຕ່ 6 ໂມງ ໄປຢູ່ຫໍທຳມະສະພາ ຢູ່ທີ່ພະທາດຫຼວງ. ພໍດີວ່າທາງຄະນະສົງ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເພິ່ນໄດ້ຈັດພິທີເຖລາພິເສກ ພໍ່ແມ່ຄູບາອາຈານທີ່ໄດ້ຈັດທຳໜັງສືພະໄຕປິດົກສະບັບຂອງລາວເຮົາ. ມື້ນີ້ເພິ່ນກໍເລີຍໄດ້ຫົດສົງເຖລາພິເສກຄູບາອາຈານ 13 ອົງ. 13 ອົງເດີ ແມ່ໃຫຍ່ກິມເດີ. ມື້ນີ້ເພິ່ນໄດ້ເຖລາພິເສກພໍ່ແມ່ຄູບາອາຈານ 13 ອົງ ກໍຈຶ່ງໄດ້ເຖລາພິເສກຮຽບຮ້ອຍ. ຕົກແລງມາເພິ່ນກໍໄດ້ສູດປະລິດຕະມົງຄຸນ ສູດຫໍຫ້ອງການຂອງທາງຄະນະສົງ ອພສ ສູນກາງ. ນັ້ນ ມື້ນີ້ ຫຼັງຈາກກັບມາວັດ ກະອອກຕົນຍາດໂຍມກະເດີນທາງມາຮ່ວມສວດມົນ ເດີນທາງມາກິນມາທານ ມາຮ່ວມສ້າງຮ່ວມສາ. ເພາະຕອນນີ້ກຳລັງເຮັດນ້ຳຕົກ ກຳລັງເຮັດນ້ຳຕົກ ແລ້ວກະເຮັດຫ້ອງນອນອ້າຍຈົວ. ມື້ນີ້ສັ່ງເຄື່ອງຫ້ອງນອນອ້າຍຈົວມາໝົດ 30 ລ້ານ. ຕອນແລກວ່າຫ້ອງລະ 8000 ຂ້ອຍໄດ້ຈົກຖົງອີກແລ້ວ ຊິໄດ້ໄປຫາເງິນມາ ຊິໄດ້ໄປຫາຈ່າຍຫາຢືມມາຈ່າຍຄ່າເຫຼັກຄ່າຂອງແລ້ວນີ້ ເພາະວ່າ ເພາະວ່າໄດ້ສັ່ງເຄື່ອງສັ່ງຂອງມາໃຫ້ລູກຈົວລູກເນນໄດ້ໃຊ້ ໃຫ້ເປັນທີ່ນອນໃຫ້ມັນສະອາດ. ມື້ນີ້ກໍສັ່ງເຄື່ອງສັ່ງຂອງມາ ມື້ອື່ນຊ່າງສວນເພິ່ນກໍຊິສືບຕໍ່. ຕອນນີ້ເຖິງຂັ້ນຕອນຕິດເພດານແລ້ວເນາະ. ຕິດເພດານແລ້ວບໍ່? ແລ້ວລະຫວາ? ໃສ່ດວງໄຟແລ້ວບໍ່? ໃສ່ແລ້ວ. ຍັງເຫຼືອແຕ່ເທົ່າໃດ? ອ້ອມຂ້າງ. ມື້ນີ້ພະອາຈານສັ່ງມາຫຼາຍເດ້ເຄື່ອງ ຊິໄດ້ເຮັດໃຫ້ ຕ້ອງຮັກສາຄວາມສະອາດໄດ໋ ບັດນີ້ ນັ່ງສະມາທິເກັ່ງໆໄດ໋. ຮູ້ບໍ່ຜູ້ໃດເປັນເຈົ້າພາບ? ເອົາ ເບີ 1 ຜູ້ໃດເປັນເຈົ້າພາບ? ຈື່ບໍ່? ແມ່ໂມ ແມ່ແມວ. ອໍ ຈາກປະເທດໃດ? ຝຣັ່ງບໍ່? USA ບໍ່? ເກົາຫົວຍົກໆ ເຈົ້າຝົນ ຮ້ອງເຈົ້າຝົນຕິ. ແມ່ນບໍ່? ເບີ 2 ເດ້ ຮ້ອງເຈົ້າໃດ? ເຈົ້າຄິມ ເຈົ້າໃດ? ເຈົ້ານີ້ ເຈົ້ານີ້ກໍຜູ້ໃດຮັບເປັນເຈົ້າພາບ? ເບີ 5 ແມ່ນິພາ ເບີ 4 ເບີ 4 ແມ່ອັນ ພໍ່ຈັນທະວົງ ແມ່ຖາວອນ ຈາກອາເມລິກາ ຈາກ USA ເພິ່ນໄດ້ໂອນປັດໄຈມາ ແຖມຍັງຮັບເປັນເຈົ້າພາບຕົ້ນໄມ້ອີກໄດ໋ ແມ່ຖາວອນ ແມ່ພໍ່ຈັນທະວົງ. ເບີ 7 ແມ່ນຜູ້ໃດ? ພໍ່ກົງ. ເບີ 8 ໃຜ? ເບີ 8 ຕິ ພໍ່ກົງເນາະ. ເອີຍ ຫຼົງຊື່ແລ້ວ. ແລ້ວມີແມ່ເມດຕາ ມີແມ່ນິພາ ແມ່ສຸສະຫຼາ ແມ່ແມວ ແມ່ໂມ ພໍ່ຈັນທະວົງ ແມ່ຖາວອນ ພໍ່ກົງ ແປດເຈົ້າພາບ. ຕອນແລກວ່າຈະຕິດແຕ່ເພດານ ຕິດແຕ່ເພດານໃຫ້ລູກຊື່ໄດ໋. ອັນຕິດເພດານນີ້ 8000 ບາດຕໍ່ຫ້ອງ ແຕ່ນີ້ພະອາຈານໄປເບິ່ງແລ້ວຍັງບໍ່ຄັກ ຢ້ານມັນບໍ່ສະອາດ ກໍເລີຍຕິດໃສ່ ສັ່ງແຜ່ນຍິບຊ້ຳມາຕິດຝາໃຫ້ ໜຶ່ງ ເພື່ອໃຫ້ກັນສຽງ ສອງ ກັນຄວາມຮ້ອນ ເພາະວ່າຫ້ອງນອນຂອງລູກມັນເປັນສັງກະສີໝົດເດ້ ເພາະຍາມນີ້ເປັນຍາມຮ້ອນ ພະອາຈານເລີຍໄປສັ່ງເອົາແຜ່ນຍິບຊ້ຳມາປິດໃສ່ອີກ ໃຫ້ມັນກັນສຽງ ກັນຄວາມຮ້ອນ ບໍ່ຊັ້ນນອນບໍ່ໄດ້ເດ້ ຮ້ອນ ເພາະຊ່ວງລະດູຮ້ອນແຮງ ແດດແຮງ ແຕ່ຊ່ວງໜາວນີ້ນອນໄດ້ສະບາຍສະບາຍ ແຕ່ຖ້າຊ່ວງຮ້ອນນີ້ ເຈົ້າເອີຍ ນອນຢູ່ກ້ອງຕົ້ນໄມ້ຍັງໄຄກວ່າ. ຄັນເຂົ້າໄປແລ້ວເນາະ ອົບຄືຫຍັງນີ້. ແຕ່ວ່າພໍດີພະອາຈານເອົາແຜ່ນຍິບຊ້ຳມາໃສ່ນະ ນອນສະບາຍ ມື້ນີ້ຕິດພັດລົມໃຫ້ລະ. ອາຈານຕ້ອງນັ່ງໝັ່ນສວດມົນໃຫ້ເຈົ້າພາບເຈົ້າສັດທາເຂົາໄດ້ເດີ ອານົນເດີ. ອັນໂຕມັນເປັນຮູ ອາຈານກໍອຸດເຫລອ? ອາຈານກໍຊິອຸດໃຫ້ ກໍຊິປິດໃຫ້ໝົດຫັ້ນລູກ. ບໍ່ໃຫ້ມີຂີ້ເຫຍື້ອ ບໍ່ໃຫ້ມີຫຍັງ ຊິປິດໃຫ້ໝົດ. ແຕ່ຕ້ອງນັ່ງສະມາທິເກັ່ງໆໄດ໋ ນັ່ງພາວະນາເກັ່ງໆ ໃຫ້ອອກຕົນຍາດໂຍມເຂົາເຈົ້າປະສົບຜົນສຳເລັດ. ຖ້າມື້ນີ້ອອກຕົນຍາດໂຍມມີໂຊກມີລາບ ເພິ່ນກໍຊິໄດ້ມາຖວາຍປັດໄຈຮ່ວມສ້າງວັດນຳເຮົາໄດ້. ແຕ່ຕ້ອງສວດມົນພາວະນາໃຫ້ອອກຕົນຍາດໂຍມເພິ່ນເນາະ. ມື້ນີ້ເຮົາເຮັດວຽກເມື່ອຍລະ ດຽວພາສວດມົນຈັກໜ້ອຍ. ຈັກຈົບມື້ນີ້? ໂອ້ 9 ຊິໄດ້ກິນເຂົ້າບໍ່ມື້ອື່ນ? ມື້ອື່ນຄັນ 9 ຈົບນີ້ ແມ່ໝ້າຍບໍ່ເຮັດເຂົ້າໃຫ້ກິນໃດ໋. ແມ່ໃຫຍ່ກິມເພິ່ນບໍ່ມາວັດໃດ໋ ຄັນເອົາ 9 ຈົບນີ້. ເນາະ ໄດ້ສວດມົນນຳກັນ. ວັນນີ້ເປັນມື້ທີສີ່ທີ່ພະອາຈານລິນໄດ້ເດີນທາງໄປປະເທດອິນເດຍ ໄປຮ່ວມສະແຫວງບຸນກັບຍາດໂຍມ ບູຊາພະລັດຕະໄຕນຳກັນເນາະ. ມື້ນີ້ມີທຽນໃຕ້ເນາະ. ໂອ້ ມື້ນີ້ແມ່ໃຫຍ່ກິມໄດ້ກັບຊຸມແມ່ອອກແກ້ວ ຊຸມອັນແມ່ຕູ້ລ້ຽງບໍ່ ເຮັດຂັນໝາກເບັງ ແມ່ຊີເຮັດຂັນໝາກເບັງບູຊາພະລັດຕະນະໄຕ. ສາທຸເດີ ອະນຸໂມທະນາບຸນນຳ. ຕໍ່ໄປເຮົາກ່າວບູຊາພະລັດຕະນະໄຕພ້ອມກັນເນາະ. ພ້ອມແລ້ວກາບລົງສາມເທື່ອ. ນ້ຳໝອກເລີ່ມລົງແລ້ວ ເລີ່ມເຢັນແລ້ວ. ບູຊາກ່າວພະລັດຕະນະໄຕພ້ອມກັນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ເຊີນເທວະດາກ່ອນ ເຊີນເທວະດາປຸບ ຍົນຂີ່ຜ່ານປັບ. ສັກເຂ ກາເມ ຈະ ຮູເປ ຄິລິສິຂະລະຕະເຕ ຈັນຕະລິກເຂ ວິມາເນ ທີເປ ຣັດເຕ ຈະ ຄາເມ ຕະໂຣວະນະຄາເນ ເຂຫະວັນຕຸ ມິ ເຂເຕ ພົມມາ ຈາຍັນຕຸ ເທວາ ສະຣັດທະວິລາສະເມ ຍັກຂັນທະພະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະຈະນັງ ສາທະໂວ ເມ ສຸນັນຕຸ. ທຳມັດສະວະນະກາໂລ ອະຍັມ ພະທັນຕາ. ທຳມັດສະວະນະກາໂລ ອະຍັມ ພະທັນຕາ. ທຳມັດສະວະນະກາໂລ ອະຍັມ ພະທັນຕາ. ສາທຸ ສາທຸ. ຂ້າພະເຈົ້າຂໍອັນເຊີນເທບໄທເທວະດາ ສິ່ງສັກສິດທັງຫຼາຍ ເຈົ້າທີ່ເຈົ້າທາງ ເຈົ້າຮັກຮັກສາ ຄຸດນາກນາຄາ ພົມມະເທວາ ນະ ສະຖານທີ່ນີ້ ຈົ່ງເອົາກັນເຂົ້າມາສວດມົນພາວະນາໃນຄ່ຳຄືນນີ້ ມາຮ່ວມອະນຸໂມທະນາສາທຸບຸນຂອງພວກຂ້າທັງຫຼາຍດ້ວຍເທີນ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະ ໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູ ຕິສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີ ກະລະນິ ໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິ ຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາ ລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອ ສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນ ຊະລີກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະ ຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິ ສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິ ດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາ ວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄ ລະສະ ເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ໄຊຍະມັງຄະລານິ ມາລາຕິເລກະມະພິໂຍຊິຕະສັບພະຣັນຕິງ ໂຄຣັມປະນາລະວະກະມັງ ຫະມະທາທະຍັກຂັງ ຄັນຕິສຸທັນຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ໄຊຍະມັງ ຄະລານິ ອຸກກິດຕະຄັງຄະມະປິຍາທະສຸທາລຸນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິດທິ Yepi saṅghatamanosetvā munindo tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā jitavā munindo tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ puttena therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Sampacicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me pite bāhu atibhūta mahāhu namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampacicchāmi ເພັ່ງ ເພັ່ງ ປາ ປາ ເລີ ເລີ sampacicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāhu atibhūta mahāhu namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampacicchāmi ເພັ່ງ ເພັ່ງ ປາ ປາ ເລີ ເລີ sampacicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāhu atibhūta mahāhu namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampacicchāmi ເພັ່ງ ເພັ່ງ ປາ ປາ ເລີ ເລີ sampacicchāmi nāsaṃsimo brahmā ca ມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ອິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະ ໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກ ຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງ ສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາ ສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາ ປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາ ສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກ ຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄ ທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາ ຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາ ເທວາ ສັບເພຍັກ ຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫູ ຫະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄທາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມັງ ພຸດທັສສະ ສະພະໂຫ ສຳປະຈິດສາມິ ເພັງເພັງ ປາປາ ຫາຫາ ເລີເລີ ສຳປະຈິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະພະໂຫມ ສຳປະຈິດສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສ ສະ ມະນີ ມະມະ ພຸດທັສສະ ສະພະໂຫມ ສຳປະຈິດສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະ ໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະພະໂຫມ ສຳປະຈິດສາ ມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ສະພະໂຫມ ສຳປະຈິດສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະ ທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະພະໂຫມ ສຳປະຈິດສາມິ ເພັງເພັງ ພາພາ ຫາ ລືລື ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ Eso taṃ vata pīti. Kāya vācā cittaṃ ahaṃ vandā ນາຄາທິບໍດີ ອົງຄຳແສນສິລິ ຈັນດານາຄະລາດວິສຸດທິເທວາ Pūjemi etañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາທິບໍດີ ອົງຄຳແສນສິລິ ຈັນດານາຄະລາດວິສຸດທິເທວາ Pūjemi etañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາທິບໍດີ ອົງຄຳແສນສິລິ ຈັນດານາຄະລາດວິສຸດທິເທວາ Pūjemi etañca mahālābho piyo nāgakhandhaparittaṃ. Imasmiṃ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງວ່າເປັນລະກຳແພງແກ້ວ ທັງເຈັດ ຊັ້ນ ມາປ້ອງກັນລ້ອມລ້ອມລ້ອມຄອບທົ່ວ Anattā rājasemānā khette samantā satayojanasatasahassāni buddhassa rājaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງວ່າເປັນລະກຳແພງແກ້ວທັງເຈັດຊັ້ນ ກັນລ້ອມລ້ອມລອບຄອບທົ່ວ Anattā rājasemānā khette samantā satayojanasatasahassāni dhammassa rājaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງວ່າເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບ ຄອບທົ່ວ Anattā rājasemānā khette samantā satayojanasatasahassāni paccekabuddhassa rājaparikkhette rakkhantu surakkhantu. Imasmiṃ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງວ່າເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວ Anattā rājasemānā khette samantā satayojanasatasahassāni saṅghassa rājaparikkhette rakkhantu surakkhantu. Bhavatu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. Iminā puññakammena upajjhāyā guṇuttarā ācariyūpakārā ca mātā pitā ca ñātakā piyā mamaṃ suriyo candimā rājā guṇavantā narāpi ca brahmamārā ca indā ca catulokapālā ca devatā yamo mittā manussā ca majjhattā verikāpi ca sabbe sattā sukhī hontu puññāni pakatāni me sukhañca tividhaṃ dentu khippaṃ pāpetha vo mataṃ. Iminā puññakammena iminā uddisena ca khippāhaṃ sulabhe ceva taṇhupādānachedanaṃ ye santāne hīnā dhammā yāva nibbānato mamaṃ nassantu sabbadā yeva yattha jāto bhave bhave ujucittaṃ satipaññā sallekho viriyamhinā mārā labhantu nokāsaṃ kātuñca viriyesu me. Buddhādhipavaro nātho dhammo nātho varuttamo nātho paccekabuddho ca saṅgho nāthottaro mamaṃ tesottamānubhāvena mārokāsaṃ labhantu mā. Dukkhappattā ca niddukkhā bhayappattā ca nibbhayā sokappattā ca nissokā hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. ທີນີ້ແຜ່ເມດຕາພ້ອມກັນເດີ Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. Kataṃ puññaphalaṃ mayhaṃ sabbe bhāgī bhavantu te. ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີດ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ສາທຸ ສາທຸ. ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພໍ່ແມ່ຄູບາອາຈານ ຄຸນງາມຄວາມດີ ຄຸນສິນ ຄຸນທຳ ເທບເທວະດາ ສິ່ງສັກສິດທັງຫຼາຍ ຈົ່ງມາປົກປັກຮັກສາຄຸ້ມຄອງໃຫ້ແກ່ສັດທາຍາດໂຍມ ອອກຕົນຍາດໂຍມ ຜູ້ທີ່ມີຈິດສັດທາມາຮ່ວມບຸນຮ່ວມກຸສົນ, ຜູ້ທີ່ມີຈິດສັດທາໄດ້ມາຮັບເປັນເຈົ້າພາບ, ຜູ້ທີ່ມີຈິດສັດທາໄດ້ມາຖວາຍຈະຕຸປັດໄຈຂອງໄທຍະທານທັງຫຼາຍກໍດີ ໃນວັດປ່າບຸນນະລິນແຫ່ງນີ້, ຂໍອຳນາດບຸນອຳນາດກຸສົນ ຈົ່ງໄປປົກປັກຮັກສາ, ໄປເປີດທີ່, ໄປເປີດທາງ, ໄປເປີດບຸນ, ໄປເປີດບາລະມີໃຫ້ແກ່ສັດທາຍາດໂຍມຜູ້ທີ່ໄດ້ມາຮອດມາເຖິງແລ້ວ. ຂໍໃຫ້ມີໂຊກມີລາບ ມີສຸຂະພາບແຂງແຮງ, ຢ່າເຈັບຢ່າໄຂ້ຢ່າປ່ວຍ, ສັບພະທຸກສັບພະໂສກໂລກໄພ ຂໍໃຫ້ຈົ່ງວິນາດສັນຕຸ. ອິຕິປິໂສ ນະໂມພຸດທາຍະ ສາທຸ. ທີນີ້ກາບລູກ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ທີ່ຫັນໄປຫາແມ່ອອກ ອາກາດກໍໜາວແລ້ວເດ້. ເລີ່ມເຢັນ ເຢັນເຂົ້າ ເຢັນເຂົ້າແລ້ວ. ພ້ອມກັນແມ່ອອກ. ສາທຸ. ຕໍ່ໄປພາກັນຕັ້ງຈິດຕັ້ງໃຈຮັບພອນເດີ້. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍານັງ ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະທັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ອ້າວ ເຮັງໆ ປັງໆ ລວຍໆ ມີໂຊກມີລາບທຸກຄົນເດີ້. ພໍດີເປະ ໂທລະສັບໝົດແບັດ ເຫຼືອ 1%. ອ້າວ ອະນຸໂມທະນາບຸນກັບອອກຕົນຍາດໂຍມເດີ້. ສາທຸ ຈະເລີນພອນໂຍມພໍ່ໂຍມແມ່ ອະນຸໂມທະນາບຸນກັບອອກຕົນຍາດໂຍມຜູ້ທີ່ໄດ້ມີຈິດສັດທາ ໄດ້ຮ່ວມສ້າງບຸນສ້າງບາລະມີເນາະ. ແລ້ວກະມື້ນີ້ ໂຄງການນ້ຳຕົກຂອງພະອາຈານເດນ ສຸຈິດໂຕ ກໍໄດ້ດຳເນີນໄປເຖິງຂັ້ນຈອດເຫຼັກຈອດໂຄງເນາະ, ກໍຈະໄດ້ຕິດຕາຂ່າຍຕະແກງ. ຍາດໂຍມຍາຕິທຳທ່ານໃດທີ່ວ່າທາງຕິດຕາມທາງພະອາຈານລິນກໍດີ, ໂຍມພໍ່ໂຍມແມ່ ພະອາຈານເຊື່ອວ່າໂຍມໆທຸກຄົນຍ່ອມໄດ້ຕິດຕາມທາງເພຈພະອາຈານລິນ, ໄດ້ເຫັນເພິ່ນສ້າງເພິ່ນສາ, ໄດ້ເຫັນເພິ່ນເຮັດເພິ່ນທຳ, ໄດ້ລົງມືເຮັດລົງມືທຳ, ໄດ້ລົງມືສ້າງເນາະ, ກະຊິໄດ້ອະນຸໂມທະນາບຸນນຳກັນ. ຕອນນີ້ເຖິງຂັ້ນຕອນທີ່ຈະໄດ້ຕິດຕາຂ່າຍເຫຼັກ. ອອກຕົນຍາດໂຍມຜູ້ໃດທີ່ວ່າຢາກເປັນເຈົ້າພາບເຈົ້າສັດທາ ຮ່ວມຊ່ວຍພະອາຈານລິນ, ຊ່ວຍພະອາຈານບົວໄລ ກໍສາມາດຮັບເປັນເຈົ້າພາບໄດ້ຕາຂ່າຍເຫຼັກ, ຕາຂ່າຍເຫຼັກ ຫຼືວ່າຮັບເປັນຊີມັງ ປູນ ເຫຼັກເສັ້ນ ເສົາເສັ້ນກໍໄດ້ເນາະນີ້ເນາະ. ຫຼືວ່າຍາດໂຍມຍາຕິທຳນີ້ ຜູ້ໃດຢາກຮັບເປັນເຈົ້າພາບພວກເຫຼັກ ພວກເສົາ ພວກນີ້ນະ ເຫັນບໍ່? ນີ້ພວກເສົາ ນີ້ຮ່ວມບຸນສ້າງຖ້ຳນ້ຳຕົກ ນີ້ທີ່ປະຕິບັດທຳ ຢູ່ທີ່ວັດປ່າບຸນນະລິນນາຄາລາມ. ໂອ້ ໃສ່ເຫຼັກ ໃສ່ປູນ ໃສ່ຊີມັງຫຼາຍ ອອກຕົນຍາດໂຍມເອີຍ. ຊີມັງນີ້ເປົາໜຶ່ງ 70,000 ກີບ, ເຫຼັກເສັ້ນໜຶ່ງ 99,000 ກີບ, ເຫຼັກເສົານະເສັ້ນໜຶ່ງ 199,000 ກີບ. ນີ້ ພໍ່ອອກແມ່ອອກຜູ້ໃດຢາກຮັບເປັນເຈົ້າພາບເຈົ້າສັດທາ ຮ່ວມຊ່ວຍພະອາຈານສ້າງວັດສ້າງວາ ກໍສາມາດຮ່ວມໄດ້ເດີ້. ນີ້ເນາະ ຄືຕອນນີ້ກຳລັງຂຶ້ນໂຄງ ອັນທີ່ດຳໆ ບໍ່ແມ່ນເດ້ ໂຄງນ້ຳຕົກ ໂຄງຖ້ຳ ໂຄງສະຖານທີ່ປະຕິບັດທຳເດ້ ພໍ່ອອກແມ່ອອກເນາະ. ນີ້ທາງດ້ານຫຼັງເຫັນບໍ່? ຍາດໂຍມຍາຕິທຳເດີ້ ຖ້າຜູ້ໃດຢາກຮັບເປັນເຈົ້າພາບເຈົ້າສັດທາ ກໍສາມາດຮ່ວມບຸນຮ່ວມກຸສົນໄດ້ ຫຼືວ່າ ໂອ້ ເດ້ ແມ່ອອກນີ້ພິມມາວ່າ ອາຈານຂໍ QR code ແດ່. ມີ QR code ກໍມີ ຫຼືວ່າຢາກມາຮ່ວມຢູ່ວັດຢູ່ວາກໍໄດ້ເດີ້. ມາຮ່ວມຢູ່ວັດຢູ່ວາກໍໄດ້. ຖ້າມາບໍ່ໄດ້ ຖ້າມາບໍ່ຮອດ ຈອດບໍ່ເຖິງ ກໍສາມາດຮ່ວມບຸນໄດ້ເນາະ ໃນ QR code ທີ່ຢູ່ລຸ່ມນີ້ລະ ອອກຕົນຍາດໂຍມ ຮ່ວມບຸນທາງບັນຊີວັດເລີຍເນາະ. ຫຼືວ່າຖ້າຜູ້ໃດທີ່ວ່າບໍ່ເຫັນກໍ ອັນນີ້ເດີ ນີ້ ອັນນີ້ຄືບັນຊີ ບັນຊີກີບ ຜູ້ໃດຢາກຮ່ວມບຸນເປັນເຈົ້າພາບ ຊີມັງເປົາໜຶ່ງບໍ່ ສອງເປົາບໍ່ ຫຼືວ່າເຫຼັກຄົນລະເສັ້ນບໍ່ ອັນນີ້ບັນຊີລາວເດ້ ບໍ່ແມ່ນບັນຊີໄທເດ້ ພໍ່ອອກແມ່ອອກ ບັນຊີລາວ ສາມາດຮ່ວມໄດ້ແຕ່ລາວເທົ່ານັ້ນເດີ. ບັນຊີລາວ ໃຜກໍສາມາດຮ່ວມບຸນນຳພະອາຈານລິນໄດ້ເນາະ ເຫຼັກຄົນລະເສັ້ນສອງເສັ້ນເນາະ ຫຼືວ່າຄົນລະ ຊີມັງຄົນລະເປົານີ້ລະ. ຕອນນີ້ພະອາຈານໄດ້ເອົາເຄື່ອງເອົາຂອງມາ ຕອນນີ້ຈະໄດ້ຈ່າຍຄ່າເຄື່ອງຄ່າຂອງເຂົາເຈົ້າ. ໂຍມພໍ່ໂຍມແມ່ທ່ານໃດຢາກຮັບເປັນເຈົ້າພາບເນາະ ຈະໄດ້ຮ່ວມບຸນຮ່ວມກຸສົນນຳພະອາຈານລິນ ພະອາຈານໄດ້ສ້າງບຸນສ້າງບາລະມີ ໄດ້ສ້າງວັດສ້າງວາ ສາທຸເດີ. ມື້ນີ້ຂໍໃຫ້ອອກຕົນຍາດໂຍມ ມື້ອື່ນນີ້ຂໍໃຫ້ມີໂຊກມີລາບ ໃຫ້ມີສຸຂະພາບແຂງແຮງ ໃຫ້ຊື້ໄດ້ຂາຍໝານ ໃຫ້ໂຊກດີລ່ຳລວຍເນາະ. ນີ້ສະຖານທີ່ປະຕິບັດທຳ ຖ້ຳນ້ຳຕົກ ນີ້ຈະມີເຫຼັກ ເຫຼັກນີ້ເສັ້ນໜຶ່ງ 99,000 ກີບ ເປັນເຫຼັກເສັ້ນ ອອກຕົນຍາດໂຍມ ຍາວຂະໜາດ ຍາວນີ້ ຍາວເຕີບໄດ໋ ປະມານພຸ້ນລະ 6-7 ແມັດພຸ້ນລະ ເຫຼັກເສັ້ນ ເຫຼັກເສົາ ເຫຼັກກ້ອງ ເຫຼັກໂອ້ 100 ເຫຼັກໂອ້ 100 ປົກກະຕິເສັ້ນມັນ 200,000 ກວ່າ ແຕ່ວ່າບອກບຸນຍາດໂຍມ ຢາກໃຫ້ຍາດໂຍມ ໂຍມພໍ່ໂຍມແມ່ໄດ້ຮ່ວມຄົນລະເລັກລະນ້ອຍ ເປັນ 199,000 ກີບ. ແຕ່ກໍອະນຸໂມທະນານຳເຈົ້າພາບເຈົ້າສັດທາເດີ ອອກຕົນຍາດໂຍມທຸກທ່ານທຸກຄົນທີ່ໄດ້ຮ່ວມດ້ວຍຊ່ວຍກັນ ຫຼືວ່າຜູ້ໃດເນາະ ໄດ້ມາວັດມາວາບູຊາ ໄດ້ມາຈຸດທຽນບູຊາທຳ ໄດ້ມາຈຸດທຽນບູຊາບຸນບາລະມີ ບູຊາດວງບູຊາ ເສີມດວງເສີມບາລະມີ ກໍຂໍໃຫ້ມີຄວາມສຸກຄວາມຈະເລີນເດີ. ລຳດັບຕໍ່ໄປພະອາຈານຈະໄດ້ຂໍປິດໄລຟ໌ກ່ອນ ເພາະວ່າແບັດເຕີຣີ ມື້ນີ້ຂໍອະໄພຫຼາຍໆ ໄປງານນິມົນມາໝົດມື້ ບໍ່ໄດ້ຢູ່ວັດ ບໍ່ໄດ້ຊາກແບັດເຕີຣີໄວ້ ກໍຂໍອະນຸໂມທະນາ ມື້ນີ້ແບັດຊິໝົດແລ້ວ ກໍຂໍໃຫ້ຍາດໂຍມນອນຫຼັບຝັນດີ. ມື້ອື່ນນີ້ພິເສດຂໍໃຫ້ໂຊກດີລາງວັນ ໂຊກດີໃຫຍ່ ໃຫ້ມີໂຊກມີລາບ ມີສຸຂະພາບແຂງແຮງ ນອນຫຼັບຝັນດີທຸກຄົນເດີ. ສາທຸ.